ສອງຄອບຄົວທີ່ວ່າເປັນຄອບຄົວໂຊກດີເນາະ ສອງຄອບຄົວພີ່ນ້ອງເອີຍ. ເປັນຄອບຄົວໂຊກດີສອງຄອບຄົວເນາະ ທີ່ໄດ້ຮັບເງິນກ້ອນນີ້ ວ່າຊັ້ນຊະເນາະ. ທຸກຄົນພ້ອມຊິຟັງແລ້ວບໍ່ວ່າໃຜເປັນຜູ້ໂຊກດີພີ່ນ້ອງ? ສະເຫຼີຍເລີຍບໍ່ທຸກຄົນເນາະ? ສະເຫຼີຍເລີຍເນາະ ມັນຈັ່ງບໍ່ເປັນການເສຍເວລາເນາະ. ທຸກຄົນຢາກຮູ້ແນ່ນອນພີ່ນ້ອງເອີຍ ນັ້ນກໍຄື ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກຄົນທຸກທ່ານເດີພີ່ນ້ອງເອີຍ. ໃສ່ທຸຍາມາພີ້ ມາພີ້ລູກ ມາທາງພີ້ ມາທຸທາງພີ້ ມາທຸທາງພີ້ ຍ່າງມາ ອ້ອມມາ ອ້ອມມາທາງພີ້ໄວໆ ອ້ອມມາ ມາ ມາ ອາ ທຸບາດນີ້ ທຸຍາກ່ອນ ທຸ ທຸ ຍາ ເກີຍ ເກີຍ ອາ ທຸ ເດ້ນີ້ ນີ້ ເດ້ ຈຸບ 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 ບາຍບາຍ ອາ ຈຸບ ຈຸບ ຈຸບອີປາໄວ້ ຈຸບປາກ່ອນ ອາ ແພງກ່ອນ ແພງກັນ ແພງກັນ ນີ້ ອ້າປາກດູ ອ້າປາກເບິ່ງແຂ້ວດູ ໃຊ້ແຂ້ວເດ້ ໃຊ້ແຂ້ວ ອ້າປາກເບິ່ງກ່ອນ ອ້າປາກ ອ້າປາກເບິ່ງໃຫ້ລຸງປ້າເບິ່ງກ່ອນ ໄປ ໄປ ຫາແມ່ໄປ ຫາແມ່ໄປ ມາ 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 ມານີ້ ມາ ມານີ້ ນີ້ ມາ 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 ເອົາ ມາ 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 ເອົາເດີ ຢ່າພາວເດີ ມາ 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 ກະເປົາເງິນພະນະ ເປົາເງິນອີປານະ ເອົາເງິນອີເພາະນະ. ເອົາເງິນເລີຍ. ເອີຍ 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 ເຮັດຫຍັງຫັ້ນນະ? ຮະ? ບໍ່ລູກ ເຫ່ຍໄດ໋ລູກ ມັນເຫ່ຍໄດ໋ ເຫ່ຍເດີ ເຫ່ຍເດີ. ເຈົ້າເຮັດຫຍັງຫັ້ນນະ? ຫື? ຜູ້ແຂ່ງແມ່ເພິ່ນກໍໄດ້. ເງິນໃດ໋ ອັນນະ ເອົາໄວ້ໃສ່ນ້ຳມັນໃດ໋ ອັນນັ້ນໃດ໋ ເອົາອອກມາຫຍັງອັນນະ? ໂຫນ ຈົກເງິນອອກມາແລ້ວ ມາ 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 ໃຫ້ປ້າເອົາໄວ້ ມາ ມາ ປ້າເອົາໄວ້ເດີ ປ້າເອົາໄວ້ເດີ ມາ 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 ປ້າ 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 ອັນນີ້ ບໍ່ໄດ້ ບໍ່ໄດ້ ປ້າເອົາໄວ້ ປ້າເອົາໄວ້ ມາ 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 ເອົາໄວ້ແນວຫຼິ້ນໄດ້ລູກ ເອົາໄວ້ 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 ເອົາໄວ້. ແຮງເພຄັກບາດນີ້ ເຄາະໄມ້ບາດນີ້ ເຄາະໄມ້ບາດນີ້ ແຮງເພຄັກ ຊ່ອຍແດ່ກວ່າ. ເອົາ ກະຢ່າລະ ລະຫຼິ້ນນະ ເຈົ້າກະເວົ້າໄປໂລດແຫຼະ. ໃສລູກ ໝາກບານ ອັນນີ້ໝາກບານ ເດ້ ລະຫຼິ້ນກອງໄມ້ນະ ໝາກບານອັນນີ້ ໃສ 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 ໃສໝາກບານ ອັນນີ້ໝາກບານ ອັນນີ້ ເຮັດແນວໃດ? ພໍດີຢາກສໍ້ ພີ່ນ້ອງເພິ່ນຢາກອອກຄລິບນຳ ດຽວຊິປະໃຫ້ເພິ່ນຢູ່ກັບແມ່ເພິ່ນເດີ ຂ້ອຍຊິໄປລີ້ຖ່າຍອີກບ່ອນໜຶ່ງເທີ ໃຫ້ຢູ່ກັບແມ່ ຢູ່ກັບແມ່ຖ້າເດີ ຊັ້ນດຽວປາ ຢ້ານພໍ່ເວົ້າວຽກບໍ່ໄດ້. ໂອ້ ໄປແລ້ວ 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 ໄປຫາຊອກແນວຫຼິ້ນແລ້ວ ໄປຫາຊອກແນວຫຼິ້ນແລ້ວພຸ້ນ. ວບໍ່? ຮະ? ຂີ້ກ້ຽມ ເພິ່ນຊີ້ຂີ້ກ້ຽມຢູ່ເທິງພຸ້ນ ກ້ຽມມັນຢູ່ເທິງລູກ. ເບິ່ງ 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 ມັນເຂົ້າອັນຮ່ອງກົ້ນນີ້ ເບິ່ງ ເບິ່ງ ເກັ່ງໆ ເຂົ້າວິນນີ້ ເບິ່ງ. ໂອເຄ ຄືຊິບໍ່ໄດ້ຖ່າຍດອກທຸກຄົນ ກັນຖ່າຍຢູ່ນີ້ ດຽວຊິໄປລີ້ຖ່າຍອີກບ່ອນໜຶ່ງ ໃຫ້ແມ່ເພິ່ນເອົາ ຢູ່ກັບເພິ່ນ ເພາະວ່າມີຂ່າວດີເນາະມື້ນີ້ເນາະ. ເອົາ ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເດີ ພີ່ນ້ອງເອີຍເນາະ. ມາ ບາດນີ້ ຕໍ່ກັນອີກທຸກຄົນ. ໂຕຂີ້ດື້ໄປແລ້ວ ໄປຫຼິ້ນເຮືອນນ້າສາວທາງຂ້າງພຸ້ນ. ກຳລັງດື້ໝູ່ນີ້ນະ ກຳລັງແບບໄລ່ຄຸບເອົາເນາະ. ມີເວລາເນາະທຸກຄົນເນາະ ມີເວລາຢູ່ກັບລູກ ລູກສາວກັບເມຍເຕັມທີ່ແລ້ວພີ່ນ້ອງເອີຍ. ຄືນນີ້ກໍແລ້ວວຽກແລ້ວເນາະ ແລ້ວວຽກປິດໂຮງສີ ປິດໂຮງສີກໍອາບນ້ຳອາບໃນມາກໍຫຍອກລູກ ຖ່າຍຄລິບເພິ່ນກໍຢາກເຂົ້າມານຳເດ້. ທຸຮູ້ຈັກທຸຍາເນາະ. ທຸກຄົນເອີຍເນາະ ມາເຂົ້າປະເດັນກັນ ມາເຂົ້າປະເດັນກັນ ສຳລັບຄລິບນີ້ເນາະ ວ່າຊິຖ່າຍກ່ຽວກັບຫຍັງເນາະ. ຄລິບນີ້ກະມີຂ່າວດີ ເປັນຂ່າວດີເດີພີ່ນ້ອງ ສອງຄອບຄົວເນາະ ເປັນຂ່າວດີໃຫ້ແກ່ສອງຄອບຄົວເລີຍພີ່ນ້ອງ. ຄລິບນີ້ມີຂ່າວດີເນາະ ເປັນເງິນ ນີ້ກະ ສອງຄອບຄົວທີ່ວ່າເປັນຄອບຄົວໂຊກດີເນາະ ສອງຄອບຄົວພີ່ນ້ອງເອີຍ. ເປັນຄອບຄົວໂຊກດີສອງຄອບຄົວເນາະ ທີ່ໄດ້ຮັບເງິນກ້ອນນີ້ ວ່າຊັ້ນຊະເນາະ. ທຸກຄົນພ້ອມຊິຟັງແລ້ວບໍ່ວ່າໃຜເປັນຜູ້ໂຊກດີພີ່ນ້ອງ? ສະເຫຼີຍເລີຍບໍ່ທຸກຄົນເນາະ? ສະເຫຼີຍເລີຍເນາະ ມັນຈັ່ງບໍ່ເປັນການເສຍເວລາເນາະ. ທຸກຄົນຢາກຮູ້ແນ່ນອນພີ່ນ້ອງເອີຍ. ນັ້ນກໍຄື ໜຶ່ງ ເປັນຄອບຄົວຂອງນ້ອງກຸ້ງ ນ້ອງກ້ອຍເນາະ ພຸ້ນຢູ່ທາງບ້ານດົງພຸງພຸ້ນແຫຼະເນາະ. ກໍເປັນເງິນທີ່ວ່າອ້າຍຮັກເນາະ ອ້າຍຮັກຂອງຕຸສິດຢູ່ຝັ່ງໄທພີ່ນ້ອງ ທີ່ວ່າເພິ່ນອຸປະຖຳຄ້ຳຊູມາໂດຍຕະຫຼອດເນາະ ເກືອບວ່າທຸກໆເດືອນ ຄັນວ່າເດືອນໃດທີ່ວ່າເພິ່ນບໍ່ສົ່ງກໍຄືບໍ່ຮອດ 2 ເດືອນນະ ບໍ່ຮອດ ຖືວ່າເພິ່ນສົ່ງມາໃຫ້ຕະຫຼອດ ຫຼາຍເນາະ ຫຼາຍ ເປັນຄ່າເຂົ້າໂຮງຮຽນ ແລ້ວກໍຄ່າທີ່ວ່າເພິ່ນຊື້ຢູ່ຊື້ກິນເນາະ ແລ້ວກະເພິ່ນກະໃສ່ນ້ຳມັນໃຫ້ອີກເນາະ ເພິ່ນກະໃສ່ນ້ຳມັນໃຫ້ຕຸສິດມາໂດຍຕະຫຼອດເນາະ ໃນການທີ່ວ່າເຮົາເອົາເງິນໄປມອບໃຫ້ເນາະ. ແລ້ວກະຄອບຄົວນີ້ພີ່ນ້ອງ ເປັນຄອບຄົວທີ່ໜ້າຮັກຫຼາຍເນາະ ເປັນຄອບຄົວທີ່ໜ້າຮັກເນາະ. ເສຍດາຍແຕ່ວ່າເພິ່ນກໍຢູ່ໄກແດ່ເນາະ ເພິ່ນຢູ່ບ້ານດົງພຸງພຸ້ນ ມັນກະໄປກັບກະມັນກະໜ່ວຍເກືອບ 40-50 ໂລພຸ້ນໃດ໋ພີ່ນ້ອງ 40-50 ກິໂລ. ເສຍດາຍແຕ່ວ່າເພິ່ນກໍຢູ່ໄກ ຄັນຢູ່ໃກ້ນີ້ກະອາດຊິໄດ້ຮັບການຊ່ວຍເຫຼືອຫຼາຍຢູ່ຈາກຕຸສິດເນາະ. ເພາະວ່າເປັນຫຍັງຈັ່ງວ່າຊັ້ນພີ່ນ້ອງ ຍ້ອນວ່າຄືຕຸສິດເວົ້າແຫຼະ ຕຸສິດນີ້ຕ້ອງ ຫຼັງຈາກທີ່ວ່າເຮັດເຮືອນໃຫ້ນ້ອງໝາຍແລ້ວເນາະ ຕຸສິດກະລູກນ້ອຍ ລູກນ້ອຍທີ່ວ່າຕ້ອງໄດ້ຊ່ອຍເມຍ ບາດແຜກໍຍັງບໍ່ເຊົາ ຕອນທີ່ວ່າເມຍໄດ້ລູກໃໝ່ ກໍຕ້ອງໄດ້ຢຸດໂຕລົງພີ່ນ້ອງ ໃນການທີ່ວ່າໄປຖ່າຍ ໄປຊ່ວຍເຫຼືອເນາະ. ແລະກະອີກຢ່າງແມ່ຕູ້ສິດກະລາວວາງມື ລາວຢາກວາງມື ລາວມອບໃຫ້ຕູ້ສິດທີ່ວ່າເບິ່ງແຍງໂຮງສີ ຕູ້ສິດຕ້ອງເຮັດ ເຂົ້າມາເຮັດສຶກສາທຸລະກິດເນາະ ເພາະວ່າຮຽນມານີ້ເດ້ ໄປຮຽນມານີ້ກໍຕ້ອງແບບ ຖືວ່າຮັບຜິດຊອບໂຕທີ່ແມ່ສ້າງໄວ້ໃຫ້ເນາະ ຄວບຄູ່ກັນໄປເນາະ ແລ້ວກະເລີຍບໍ່ໄດ້ໄປເລາະຖ່າຍຄລິບຄືເກົ່າ ແຕ່ກໍໜ້າເສຍດາຍຈັ່ງວ່າ ຄັນວ່ານ້ອງກຸ້ງນ້ອງກ້ອຍນີ້ ຄອບຄົວເພິ່ນຢູ່ໃກ້ນີ້ ກະຊິປັ້ນ ແລ້ວກະຊິສົ່ງເສີມຢູ່ເນາະ ເພາະວ່າ ແຕ່ວ່ານ້ອງສອງຄົນນີ້ ເພິ່ນເປັນຄົນຂີ້ອາຍ ເພິ່ນເປັນຄົນຂີ້ອາຍເນາະພີ່ນ້ອງ ເພິ່ນເປັນຄົນຂີ້ອາຍ ທີ່ວ່າເວົ້າກໍບໍ່ເກັ່ງ ເວົ້າກໍບໍ່ເປັນ ເປັນຄົນຂີ້ອາຍ ແຕ່ວ່າແມ່ເຖົ້າລາວ ແມ່ເຖົ້ານີ້ກໍ ໂອ້ຍ ຈະແມ່ນວ່າຮູ້ຈັກຄວາມພີ່ນ້ອງ ແມ່ເຖົ້ານະເນາະ ຈະແມ່ນວ່າຈັກຄວາມ ນິໄສດີ ເວົ້ານີ້ຈົນບອກໃຫ້ຢຸດພຸ້ນແຫຼະ ອວຍພອນນະພີ່ນ້ອງ ອວຍພອນໃຫ້ຜູ້ຫຼັກຜູ້ໃຫຍ່ ອວຍພອນໃຫ້ຕູ້ສິດດີ ໄປຫາໄປ ກະພໍແຕ່ເຫັນເຮົາກະຈົນບໍ່ໃຫ້ລາວນົບ ເພາະວ່າລາວພັດອາຍຸຫຼາຍກວ່າ ລາວພັດເຖົ້າແລ້ວ ແຕ່ວ່ານົບກໍໃຫ້ລາວນົບຜູ້ຫຼັກຜູ້ໃຫຍ່ໃນຄລິບຫັ້ນແຫຼະເນາະພີ່ນ້ອງເນາະ ນິໄສດີເນາະ ຈັງຫວະນີ້ແຫຼະ ຄົນດີໆກະໄດ້ຮັບສິ່ງດີໆ ພີ່ນ້ອງ ດຽວນີ້ເຮືອນລາວກະໃກ້ຊິແລ້ວແຫຼະ ຫ້ອງນ້ຳກະມີ ເຮືອນກະມີເນາະ ຫ້ອງນ້ຳກະສອງອັນ ເຮືອນຫຼັງໃໝ່ກະຫຼັງໜຶ່ງ ຫ້ອງນ້ຳກະສອງບ່ອນ ເທິງໂຕເກົ່າໂຕໃໝ່ ຍັງເຫຼືອແຕ່ເຮືອນຄົວເນາະ ນີ້ແຫຼະກະໄດ້ຈາກຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງ ກໍຍັງວ່າເສຍດາຍຢູ່ ເສຍດາຍບໍ່ໄດ້ຢູ່ໃກ້ ຄັນຢູ່ໃກ້ນີ້ກໍ ໂອ້ ຢູ່ໃກ້ກໍຊິຄັກຢູ່ເນາະ ເປັນຄອບຄົວໜຶ່ງທີ່ວ່າໄດ້ຮັບຂ່າວດີເນາະ ຈາກຕູ້ສິດ ອ້າຍຮັກຕູ້ສິດນັ້ນ ລາວໂອນມາໃຫ້ນັ້ນເດີພີ່ນ້ອງ ຕັ້ງແຕ່ ເບິ່ງເດີ ເບິ່ງວັນທີກ່ອນ ຕັ້ງແຕ່ວັນທີ ໃສ ຕັ້ງແຕ່ວັນທີ 1 ເນາະ ຕັ້ງແຕ່ວັນທີ 1 ເດືອນ 5 ດຽວນີ້ກໍວັນທີ 9 ທິດປາຍເລີຍ ແຕ່ວ່າອ້າຍລາວເປັນຄົນນິໄສດີເນາະ ລາວກໍບອກວ່າແລ້ວແຕ່ຈົນເທົ່າເຮົາວາງວຽກ ບາດນີ້ຄືຊິວາງວຽກແລ້ວ ບາດນີ້ເນາະ ຄືຊິແບບວ່າ ແຕ່ເກົ່າເນາະ ແຕ່ເກົ່າເຮົາ ແຕ່ເກົ່າຕູ້ສິດນີ້ ສີເຂົ້າແລ້ວເນາະ ປິດໂຮງສີ ກໍໄດ້ຍາດເວລາໄປຊ່ອຍຄອບຄົວໜຶ່ງ ຄືທຸກຄົນເຫັນນັ້ນແຫຼະ ບາດນີ້ເນາະ ຄືກໍມີເວລາຫຼາຍຂຶ້ນເນາະ ມີເວລາໃຫ້ຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນໃຊ້ໄປທາງອື່ນຫຼາຍຂຶ້ນ ຖ້າວ່າປິດໂຮງສີແມ່ນຫຍັງແລ້ວ ກໍຊິໄດ້ໄປມອບ ໄປວຽກທາງອື່ນໄດ້ຫຼາຍຂຶ້ນເນາະ ເພາະວ່າເຮົາຕັດເວລາທີ່ເຮົາໄປແຕ່ເກົ່າອອກນຳເດ້ພີ່ນ້ອງເນາະ ພໍດີທິດປາຍແລ້ວເດ້ນີ້ ຂໍໂທດນຳອັນອ້າຍບອບເດີເນາະ ຂໍໂທດຫຼາຍໆ ອ້າຍ ດຽວບໍ່ເຫິງເນາະ ຄິດວ່າຊິໄປໃນມື້ອື່ນມື້ຮືນີ້ແຫຼະ ຕ້ອງຂໍໂທດຂໍອະໄພນຳອ້າຍເດີເນາະ ຄິດວ່າບາງທີມື້ອື່ນນີ້ແຫຼະເນາະ ຊິໄດ້ໄປຫານ້ອງໆເນາະ ຄິດວ່າເພິ່ນກໍຄອງ ເຮົາກໍຊິໄດ້ເອົາເງິນຄ່າເຂົ້າໂຮງຮຽນໄປມອບໃຫ້ນ້ອງ ເດືອນກີ້ນີ້ກໍໄດ້ໄປແລ້ວເນາະ ໄປຈ່າຍເອົາໄປໃຫ້ເພິ່ນແຫຼະ ເພິ່ນກໍດີໃຈ ເພິ່ນກໍເອົາຜັກໃຫ້ເນາະ ເອົາຜັກຕ້ອນພີ່ນ້ອງ ເຮືອນຊານເພິ່ນ ໂອ້ຍ ສະອາດ ສະອາດສະອ້າງ ເດີນເຮືອນເດີນຊານ ຍອມຮັບເນາະ ດຸໝັ່ນພີ່ນ້ອງ ສະອາດສະອ້າງ ນັບແຕ່ເດີນເຮືອນເດີ ໄປ ດຽວຊິອັບເດດໃຫ້ເບິ່ງ ເດີນເຮືອນເພິ່ນ ສະອາດສະອ້າງ ກ້ຽງກວາຍເນາະ ເດີນເຮືອນເດີນຫຍັງ ເຮົາເບິ່ງ ເຮົາກໍເບິ່ງອອກເນາະ ແລ້ວກະອັນກະຕົນກະໂຕເພິ່ນເນາະ ຮ່າງກາຍກ້ຽງກວາຍ ສະອາດສະອ້າງ ດຸໝັ່ນເນາະ ແມ່ເຖົ້ານິໄສດີເນາະ ນ້ອງໆເພິ່ນຄືກັນ ມາ ບາດນີ້ພີ່ນ້ອງ ຄອບຄົວທີສອງ ຄອບຄົວທີສອງ ທີ່ໄດ້ຮັບການຊ່ວຍເຫຼືອອີກເນາະ ນັ້ນກໍຄື ຄອບຄົວຂອງສາວແຕງອ່ອນ ພີ່ນ້ອງ ຕົບມື ຕົບມືເນາະ ອ້າວ ຄືວ່າລາວບໍ່ມີເຂົ້າກິນເນາະ ລາວບໍ່ມີເຂົ້າກິນ ແລະ ຕູ້ສິດເອົາໄປຊຸດກ່ອນນະເດ້ພີ່ນ້ອງ ເອົາໄປຊຸດກ່ອນນະ ອັນແມ່ບຸນເກີດ ພໍ່ສົມສະໜຸກນະ ເອົາໄປໃຫ້ລາວຊຸດກ່ອນນັ້ນເນາະ ແລະ ເພິ່ນກໍໃຫ້ເດ້ເນາະ ໃຫ້ອອກຈາກໃຈ ອັນນີ້ໃຫ້ແບບດີໃຈ ໃຫ້ແບບວ່າປື້ມໃຈ ທີ່ວ່າລາວດີໃຈເນາະ ລາວເຫັນຄວາມດີຂອງຕູ້ສິດ ທີ່ເອົາເຂົ້າເອົານ້ຳໄປໃຫ້ລາວກັບຜູ້ຫຼັກຜູ້ໃຫຍ່ ລາວດີໃຈ ລາວໃຫ້ ເວົ້າກໍຈົນບໍ່ອອກ. ຫຼັງຈາກນັ້ນ ຜູ້ໃຫຍ່ເພິ່ນກໍເຫັນບາດນີ້ ຜູ້ໃຫຍ່ຝັ່ງໄທເນາະ ເປັນແມ່ ອັນນີ້ເພິ່ນເປັນຜູ້ຍິງເນາະ ເປັນແມ່ໃຈດີ ວ່າຊີ້ຊະເນາະ ຢູ່ຝັ່ງໄທ ພີ່ນ້ອງເອີຍ ລາວກໍຝາກມາກໍ ຫ້ວຍ ອັນນີ້ກໍເຫິງເຕີບແຫຼະ ແຕ່ວ່າອັນແມ່ເພິ່ນວ່າ ທ້າວຕູ້ສິດວາງວຽກ ເພາະວ່າຕູ້ສິດກໍຫາກະເອົາເຂົ້າໄປມອບໃຫ້ເດ້ ເອົາເຂົ້າໄປມອບໃຫ້ ເອົາເຂົ້າໄປມອບໃຫ້ແຫຼະ ເພິ່ນກໍເລີຍວ່າຈົນທ້າວວ່າວາງເນາະ ກະດຽວຄິດວ່າມື້ອື່ນນີ້ແຫຼະ ຊິເອົາໄປໃຫ້ເພິ່ນນີ້ເນາະ ເພິ່ນກໍຝາກມາຕັ້ງແຕ່ວັນທີ 23 ພຸ້ນເດ້ພີ່ນ້ອງ ກໍບໍ່ໄດ້ລືມເນາະ ວັນທີ 23 ກະມື້ອື່ນຊິເອົາໄປໃຫ້ເພິ່ນ ເອົາເປັນເຂົ້າ ຊື້ເຂົ້າໄປໃຫ້ເພິ່ນເນາະ ເພິ່ນບໍ່ມີເຂົ້າກິນເນາະ. ສາວແຕງອ່ອນນີ້ກໍຄືກັນເນາະ ເສຍດາຍ ເສຍດາຍ ແຕ່ວ່າໄກ ແຕ່ກໍບໍ່ໄດ້ມີອຸປະສັກດອກ ຄິດວ່າແບບວ່າຄັນຢູ່ໃກ້ຫັ້ນນະ ກະຊິໄດ້ຊ່ອຍເຕັມທີ່ ເຫັນແຕ່ອີ່ຕົນແບບນີ້ເນາະ ອີ່ຕົນຄືກັນພີ່ນ້ອງ ຄົນແບບຊື່ໆ ອັນນີ້ກະບໍ່ມີພິດບໍ່ມີໄພ ສາວແຕງອ່ອນ ແຕ່ວ່າລາວເປັນຄົນທີ່ແບບວ່າບໍ່ຄ່ອຍສົມບູນປານໃດເນາະ ທາງດ້ານແບບວ່າສະໝອງລາວ ເຮົາສັງເກດເບິ່ງຫັ້ນນະ ແຕ່ອີ່ຕົນລາວບໍ່ມີພິດບໍ່ມີໄພ ລາວຄິດວ່າຈັກຄວາມເນາະ ຈັກຄວາມ ແລ້ວກໍຮູ້ຈັກ ຮູ້ບຸນຮູ້ຄຸນເນາະ ຢູ່ແບບເໝາະໆແມະໆ ວ່າຊັ້ນຊະ ແລ້ວກໍດຸໝັ່ນໄດ້ເບິ່ງເຫັນຄອກໄກ່ແມ່ນຫຍັງລາວຢູ່ເຮືອນຢູ່ຫຍັງລາວ ລາວກໍລ້ຽງລູກຜູ້ດຽວ ສາວແຕງອ່ອນເນາະ ລາວກໍລ້ຽງລູກຜູ້ດຽວພີ່ນ້ອງ ລາວລ້ຽງລູກຜູ້ດຽວເນາະ ອັນ ສ່ວນວ່າລູກລາວກະ ແຕ່ວ່າເສຍດາຍເນາະ ລູກລາວບໍ່ໄດ້ເຂົ້າໂຮງຮຽນ ຍ້ອນວ່າບໍ່ມີເງິນລາວວ່າເນາະ ກະອີ່ຕົນລາວຢູ່ ອີ່ຕົນລາວຢູ່ເດ້ທຸກຄົນເອີຍ ຄິດວ່າຄັນວ່າລາວຢູ່ໃກ້ນີ້ກະຄິດວ່າຊິອັບເດດລາວ ກະມີໄດ້ຮັບການຊ່ວຍເຫຼືອຢູ່ດອກ ຂ້ອຍຄິດວ່ານະເນາະ. ແລະກະຫຼັງຈາກທີ່ວ່າຂ້ອຍເອົາເຂົ້າໄປໃຫ້ແລ້ວລາວໃຫ້ ຫຼັງຈາກນັ້ນເອື້ອຍຂ້ອຍເນາະ ເອື້ອຍກຶມ ລາວກະເຂົ້າໄປມອບອີກເທື່ອໜຶ່ງເນາະ ຫຼາຍເຕີບເນາະ ຄິດວ່າຍັງບໍ່ເບິດດອກເຂົ້າ ແຕ່ວ່າດຽວຂ້ອຍຊິເອົາໄປໃຫ້ອີກມື້ອື່ນເນາະ ລາວຕ້ອງດີໃຈພີ່ນ້ອງເນາະ. ສ່ວນ FC ຖາມມາວ່າ ຕູ້ຄຳເມືອແລ້ວບໍ່ ເມືອແລ້ວບໍ່ ເຫັນຂັບລົດໄຖ ເມືອແລ້ວເດີພີ່ນ້ອງ ຕູ້ຄຳເພິ່ນເມືອແລ້ວ ເພິ່ນເມືອບ້ານເພິ່ນແລ້ວ ເພິ່ນເມືອໄທພຸ້ນແຫຼະ ເພິ່ນເມືອທຳງານຫາເງິນອີກແລ້ວເນາະ ເພິ່ນເມືອແຕ່ອັນປະມານສອງສາມມື້ແລ້ວແຫຼະເນາະ ສອງສາມມື້ແລ້ວແຫຼະ ລາວເມືອນະ ກະມັນກະມີເລື່ອງຄືວ່າແຫຼະເນາະພີ່ນ້ອງເນາະ ກະຈັກຊິວ່າຈັ່ງໃດ ເຖິງຕູ້ຄຳຕູ້ສິດ ກະເວົ້າບໍ່ອອກ ເວົ້າຫຍັງບໍ່ອອກ ຜູ້ຫຼັກຜູ້ໃຫຍ່ແດ່ເນາະ ສຳລັບເລື່ອງທີ່ວ່າມັນເກີດຂຶ້ນໃນສອງສາມມື້ນີ້ ຖືວ່າບໍ່ຄິດບໍ່ຝັນໄດ໋ພີ່ນ້ອງເອີຍ ວ່າຊີວິດຈິງ ຊີວິດຈິງຂອງນ້ອງຄົນໜຶ່ງເນາະ ກັບຄົນຮັກ ປຽບສະເໝືອນໜັງ ປຽບສະເໝືອນໜັງເນາະ ລະຄອນຊີວິດຈິງ ມັນຊິມາຈົບແບບນີ້ເນາະ ມັນຊິມາຈົບລົງແບບນີ້ນະພີ່ນ້ອງ ກະບໍ່ຄິດ ເພາະວ່າມັນຄືເວົ້າຄືວ່າເດ້ພີ່ນ້ອງ ມັນມີຫຼາຍຕົວລະຄອນເນາະ ມັນກະເລີຍຈົບລົງແບບນີ້ ກະເປັນວິວໆຢູ່ ເປັນວິວໆຢູ່ໄດ໋ແຫຼະພີ່ນ້ອງເອີຍເນາະ ກະມັນກະ ມັນກໍດຶງຄືນມາບໍ່ໄດ້ເວລາເນາະ ຄືວ່າແຫຼະ ມັນກໍຈຳເປັນພີ່ນ້ອງ ມັນແລ້ວແຕ່ມັນຊິເປັນໄປ ແລ້ວແຕ່ບຸນແຕ່ກຳ ຢູ່ຫ່າງໆ ແບບຫ່ວງໆ ເນາະ. ບັດນີ້ພີ່ນ້ອງ ບັດນີ້ຄືຂໍນອກປະເດັນບາດນີ້ພີ່ນ້ອງເນາະ ທີ່ວ່າເລື່ອງຂ່າວດີຈົບໄປເນາະ ເປັນຄອບຄົວສາວແຕງອ່ອນກັບຄອບຄົວນ້ອງກຸ້ງນ້ອງກ້ອຍ ທີ່ຈະໄດ້ຮັບຂ່າວດີມື້ອື່ນ ແລະ ບັດນີ້ ທາງຕຸສິດກະຊິອອກມາຂໍຊີ້ແຈງບອກ FC ຜູ້ຫຼັກຜູ້ໃຫຍ່ ທີ່ເພິ່ນເປັນຫ່ວງຫຼາຍ ເປັນຫ່ວງ ຜູ້ທີ່ວ່າເພິ່ນເປັນຫ່ວງຫຼາຍທີ່ສຸດ ເພິ່ນສົ່ງມາຖາມແດ່ ເພິ່ນໂທມາຖາມແດ່ເນາະ ເພິ່ນຄອມເມັນແດ່ວ່າ ບັດທາງບ່າວພະເອກຊະພີ່ນ້ອງ ເວົ້າວ່າພະເອກເນາະ ເວົ້າວ່າພະເອກ ໃນລະຄອນເລື່ອງນີ້ນະພີ່ນ້ອງ ລະຄອນທີ່ມັນເພິ່ງຈົບລົງໄປ ເວົ້າວ່າພະເອກເນາະ ເພິ່ນຖາມວ່າລາວຊິໄປຈັ່ງໃດຕໍ່ເນາະ. ອັນນີ້ຕຸສິດກໍບໍ່ຮູ້ພີ່ນ້ອງ ແລະ ຕຸສິດກໍບອກໄວ້ຕົງນີ້ເລີຍວ່າ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊື້ລົດໄຖ ເພິ່ນບໍ່ໄດ້ມີຈິດໃຈ ຫຼືວ່າເພິ່ນບໍ່ໄດ້ໂກດເຄືອງ ຫຼືວ່າຄຽດແຄ້ນ ຫຼືວ່າຊັງພະເອກກັບນາງເອກເດີພີ່ນ້ອງເດີເນາະ. ເພິ່ນກັບ ໂດຍສະເພາະພະເອກກັບນາງເອກ ເພິ່ນເປັນຫ່ວງຫຼາຍ ແຕ່ວ່າເພິ່ນຊ່ອຍຫຍັງບໍ່ໄດ້ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍບໍ່ໄດ້ເດີພີ່ນ້ອງເດີ ໃນຊ່ວງເວລານີ້ເນາະ ແຕ່ວ່າເພິ່ນເປັນຫ່ວງຢູ່ພີ່ນ້ອງ. ແລະ ສ່ວນວ່າລາວຊິເຮັດຈັ່ງໃດຕໍ່ ພະເອກກັບນາງເອກເນາະ ໂດຍສະເພາະພະເອກ ລາວຊິຢູ່ຈັ່ງໃດຕໍ່ ຕຸສິດກະບໍ່ຂໍຫຍຸ້ງກ່ຽວ ແລະກະຜູ້ຫຼັກຜູ້ໃຫຍ່ກະເປັນຫ່ວງແບບຫ່າງໆ ວ່າຊີ້ຊະເນາະ ກັບຕຸສິດ ແລະກະນອກຈາກວ່າ ພີ່ນ້ອງ ນອກຈາກວ່າພະເອກເບິດຫົນທາງເນາະ ເບິດຫົນທາງ ພີ່ນ້ອງຟັງຄັກໆເດີ ພະເອກເບິດຫົນທາງທີ່ຈະໄປ ໄຮ້ທີ່ເພິ່ງເນາະ ຄິດຮອດບ້ານ ຄິດຮອດເມືອງ ຫຼື ຢາກເມືອບ້ານເມືອເມືອງ ທາງຕຸສິດ ແລະ ຜູ້ຫຼັກຜູ້ໃຫຍ່ຂອງຕຸສິດ ພ້ອມຈະຊ່ວຍເຫຼືອລາວສະເໝີເນາະ. ແຕ່ວ່າຕອນນີ້ຄືຮູ້ຫັ້ນແຫຼະເນາະ ຄືທຸກຄົນຮູ້ວ່າມັນເປັນຈັ່ງໃດ ແຕ່ວ່າອະນາຄົດເນາະ ຖ້າຫາກວ່າລາວຢາກ ພະເອກເນາະ ຢາກເມືອບ້ານເມືອເມືອງ ຢາກກັບເມືອ ແຕ່ວ່າບໍ່ມີເງິນຄ່າລົດ ບໍ່ມີເງິນ ບໍ່ມີຄຳ ບໍ່ມີຫຍັງເລີຍ ຄືຮູ້ເນາະ ພະເອກບໍ່ມີຫຍັງເລີຍເດ້ ບໍ່ເຫຼືອຫຍັງ ເຄື່ອງຂອງກໍບໍ່ເຫຼືອ ພີ່ນ້ອງເນາະ ເງິນຕິດໂຕກໍບໍ່ມີເນາະ. ຜູ້ໃຫຍ່ຕຸສິດເພິ່ນພ້ອມ ເພິ່ນຍັງເປັນຫ່ວງ ແລະ ເພິ່ນກະຊ່ອຍຄືເກົ່າເດີພີ່ນ້ອງເດີ. ສຳລັບພະເອກ ຖ້າພະເອກຊິເມືອບ້ານເມືອເມືອງເນາະ ຖ້າພະເອກຊິກັບເມືອຢູ່ບ້ານເມືອງເຈົ້າຂອງ ພີ່ນ້ອງເນາະ. ສ່ວນວ່ານາງເອກຊິເມືອນຳ ຫຼືບໍ່ເມືອກະບໍ່ຮູ້ ສ່ວນຕຸສິດບໍ່ຮູ້ນຳເນາະ. ອັນນີ້ຕຸສິດອະທິບາຍໃຫ້ FC ທຸກຄົນເນາະ ແລະກະຜູ້ໃຫຍ່ທຸກທ່ານທີ່ຖາມມາວ່າພະເອກຊິເປັນຈັ່ງໃດ ພະເອກຊິຢູ່ຈັ່ງໃດ ຫຼາຍໆຄົນອີ່ຕົນພະເອກຫຼາຍເນາະ. ເພາະວ່າທຸກຄົນກະຊິຮູ້ວ່າພະເອກເຈີກັບຫຍັງເນາະ ເຈີກັບຫຍັງພີ່ນ້ອງ. ອັນນີ້ຄືຄຳຕອບເດີພີ່ນ້ອງເດີ ຄືຄຳຕອບ ເພາະວ່າທາງຜູ້ຫຼັກຜູ້ໃຫຍ່ ແລ້ວກະຕູ້ສິດເນາະ ຜູ້ຫຼັກຜູ້ໃຫຍ່ຕູ້ສິດເພິ່ນບໍ່ໄດ້ມີຄວາມຄຽດໂກດແຄ້ນ ຄຽດຊັງແມ່ນຫຍັງເນາະ ກັບພະເອກ ແລ້ວກະນາງເອກເນາະ. ພຽງແຕ່ວ່າລະຄອນເລື່ອງນີ້ມັນຈົບແບບນີ້ພີ່ນ້ອງເອີຍເນາະ ມັນຈົບລົງແບບນີ້ ແບບທີ່ທຸກຄົນເຫັນນັ້ນແຫຼະ. ເຮົາກໍພະຍາຍາມໃຫ້ລະຄອນເລື່ອງນີ້ນະຈົບແບບດີ ແບບມີຄວາມສຸກຢູ່ຫັ້ນແຫຼະພີ່ນ້ອງ ແຕ່ວ່າມັນດຶງໄປບໍ່ໄດ້ ມັນດຶງບໍ່ຂຶ້ນພີ່ນ້ອງເອີຍເນາະ ມັນດຶງບໍ່ຂຶ້ນ ກໍເລີຍຕ້ອງປ່ອຍ. ເມື່ອຍຫັ້ນນະພີ່ນ້ອງ ກໍເລີຍຕ້ອງປ່ອຍເນາະ. ຖືວ່າກໍຍັງມີຂ່າວດີຢູ່ພີ່ນ້ອງເນາະ ຍັງມີໂອກາດໃຫ້ພະເອກຢູ່ ຍັງມີຊ່ອງທາງຢູ່ໃຫ້ພະເອກເນາະ ເພາະວ່າຖ້າຫາກວ່າພະເອກຢາກເມືອເນາະ ຫຼືວ່າຢາກໄປທາງໃດເນາະ ໄປຢູ່ໄທບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເນາະ. ຕາມນີ້ທຸກຄົນເອີຍ ຕາມນີ້ເນາະ ຕາມນີ້. ມີຫຍັງກະຄອມເມັນມາເດີພີ່ນ້ອງເດີ ຕູ້ສິດກະ ໂຕໃດຕອບໄດ້ກະຊິຕອບ ໂຕໃດຕອບບໍ່ໄດ້ລະກະຢ່າ ພີ່ນ້ອງເອີຍເນາະ. ເອົາ ຄືທີ່ຜ່ານມາກະເຕັມທີ່ແຫຼະພີ່ນ້ອງ ໃນໜັງລະຄອນເລື່ອງນີ້ນີ້ ຖືວ່າເຮົາກະພະຍາຍາມເຕັມທີ່ແຫຼະເນາະ ພະຍາຍາມເຕັມທີ່. ໂອເຄພີ່ນ້ອງ ມີແຕ່ມື້ອື່ນ ດຽວຕູ້ສິດຈະໄປມອບເງິນໃຫ້ທາງນ້ອງກຸ້ງ ນ້ອງກ້ອຍ ແລ້ວກະທາງສາວແຕງອ່ອນເນາະ. ຂອບຄຸນຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ FC ທຸກຄົນ. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງ ພີ່ນ້ອງ ສຸຂະພາບແຂງແຮງ. ຊິໄດ້ກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ສະບາຍດີ.